ສະບາຍດີພີ່ນ້ອງໝົດສຸຜູ້ສຸຄົນ. ເອົາ ມື້ນີ້ອຸ່ນກໍມາອັບເດດໃຫ້ເບິ່ງພີ່ນ້ອງ ຊິອັບເດດໃຫ້ເບິ່ງທັງແມ່ຄົວເຮັດຢູ່ເຮັດກິນ ແລ້ວກໍທັງເທິງ ທັງໂຊນ ທັງທີມງານເອື້ອຍໄຜ່ເນາະພີ່ນ້ອງເນາະ. ນີ້ກໍອ້າຍເຂີຍພີ່ນ້ອງ ຜົວເອື້ອຍແຫຼເນາະ ຜູ້ນີ້ກໍໄດ້ ມີແຕ່ອ້າຍເອື້ອຍນ້ອງຍາດກັນພີ່ນ້ອງເອີຍ. ນີ້ກໍລຸງພີ່ນ້ອງ ລຸງແອນ ທາງອອກເຮືອນ ເພິ່ນເປັນພໍ່ຄົວເຮັດນ້ຳເຂົ້າປຸ້ນກັບປ້າ ເມຍເພິ່ນເດີພີ່ນ້ອງເດີ ປ້ານ້ອຍ ເມຍເພິ່ນເຮັດນ້ຳເຂົ້າປຸ້ນ. ນ້ຳເຂົ້າປຸ້ນ ຊິເຮັດນ້ຳເຂົ້າປຸ້ນພີ່ນ້ອງ ນ້ຳປາແດກ. ນີ້ກໍອາພີ່ນ້ອງ ອານາງມາແຕ່ບ້ານໜອງສອງ ບ້ານໃກ້ກັນນີ້ແຫຼະ. ເພິ່ນຢູ່ເມືອງມະຫາໄຊ ແຕ່ຢູ່ບ້ານໜອງສອງເນາະພີ່ນ້ອງເນາະ. ແນວກິນຂຶ້ນໂຕະມື້ແລງ ຮັບແຂກຮັບຄົນ ເວລາເພິ່ນມາໂມເນາະ ກໍຊິມີນ້ຳເຂົ້າປຸ້ນ ມີລາບເນາະປ້າເນາະ ມີນ້ຳເຂົ້າປຸ້ນ ມີລາບ ກໍຈັກມີຫຍັງແດ່. ໃຫ້ມັນຂຸ່ນໆເລີຍ. ຊ່ວຍກັນ ມະພ້າວກ່ອງເລີຍ ກະທິ. ທາງເຮືອນຄົວ ໂຊນທາງນີ້ກໍຊິເດັດຜັກເດັດໝີ່ກັນພີ່ນ້ອງເອີຍ. ແມ່ຄົວເຮົາທາງນີ້ ອັນນີ້ກໍແມ່ນ້ອງເກດພີ່ນ້ອງ ສາວອ້ອຍ ເດັດຜັກ ຊ້ອມຜັກ ຊ່ອຍກັນພີ່ນ້ອງເອີຍ. ມີແຕ່ຍາດພີ່ນ້ອງກັນນີ້ແຫຼະຢູ່ໃນນີ້ພີ່ນ້ອງເອີຍ ແລ້ວກະຄົນໄທບ້ານດຽວກັນ ມາຊ່ອຍກັບປານພີ່ນ້ອງ. ສາວອຶ່ງ ໂພນສະອາດ ທາງ ຄືງະຄັກແທ້ ທ່ານັ່ງນະເນາະ ທ່ານັ່ງນະ ແນວໃດມັນຊິໂລ່ງເນາະ. ແຕ່ທີມງານໄທບ້ານໄທເມືອງ ອ້າຍເອື້ອຍນ້ອງກັນພີ່ນ້ອງເອີຍ ມາຊ່ອຍ. ໂຊນທາງນີ້ກໍຊ່ອຍລາບເຮັດ ຈະເວົ້າເຈ້ນະ ເຈ້ຍ ດຽວນີ້ ເປັນເຈ້ຍ ແມ່ນເຈ້ ເສື້ອຂາວທາງຫຼັງ ເສື້ອຂາວທາງຫຼັງພີ້ ເຈ້ຫະ. ທາງນີ້ໂຊນເຮັດລາບ ທາງນີ້ກະເຫຍື່ອເຂົ້າປຸ້ນພີ່ນ້ອງ ອາໝາຍ ຊອຍເຮັດເຫຍື່ອເຂົ້າປຸ້ນ. ທາງນີ້ນັ່ງໃຫ້ກຳລັງໃຈເບາະ ນັ່ງໃຫ້ກຳລັງໃຈ. ໂອ້ ອອໂຕ້ເດັກໆກັບພຸ້ນລະ ໂອ້ ເລ່ນກັບໝູ່ກັບຄູ່ພີ່ນ້ອງເອີຍ ໄດ້ໝູ່ໄດ້ຄູ່ລະ. ໂຊນນີ້ກໍທາງເດັກໆກິນຕຳກັນເນາະ ຕຳໝາກຫຸ່ງນຳພີ່ນ້ອງເອີຍ. ນີ້ ນາງກວາງ ນ້ອງເຖົ້າເຜີຍ ເຖົ້າແບັງ ໂອ້ ຂະມຸກຂະມຸມຂະໜາດເລີຍນຳໂທລະສັບເນາະ ໃຫຍ່ເປັນບ່າວແລ້ວພີ່ນ້ອງເອີຍ. ນາງກວາງ ອອໂຕ້ກໍຫຼິ້ນຢູ່ພຸ້ນແຫຼະ ອອໂຕ້ ຫຼິ້ນບໍ່ສໍ້ໃຄແດ່ພີ່ນ້ອງ ກໍດີໄປໜ້ອຍໜຶ່ງ. ປະ ໂອນຊິພາມາເບິ່ງໂຊນທາງພີ້ພີ່ນ້ອງ. ທາງນີ້ເພິ່ນກໍບວດຂາວ ເພິ່ນຊິແຫ່ເນາະພີ່ນ້ອງເນາະ ແຫ່ນາກເພິ່ນເອີ້ນ. ອັນນີ້ໄມ້ແຫ່ເພິ່ນກໍເອົາມາແລ້ວພີ່ນ້ອງ ອັບເດດໃຫ້ເບິ່ງຄ່າວໆພີ່ນ້ອງ. ທາງກ້ອງຕະລ່າງນະກໍເປັນເຮືອຊ່ວງເດີພີ່ນ້ອງເດີ ເຮືອຊ່ວງບຸນເດືອນເກົ້ານີ້ນະ ບວດຂາວເພິ່ນຊິແຫ່ພີ່ນ້ອງ ທາງນະ ໂຊນທາງ ຮະ ໃຫ້ເມຍໂຕຫັ້ນແລ້ວຂຶ້ນໄປ ໂອ້ ເພິ່ນເສື້ອຂາວນີ້ ເພິ່ນຊິແຫ່ນາກ. ເອົາ ຂຶ້ນມາເບິ່ງໂຊນທາງເທິງພີ່ນ້ອງເອີຍ. ຈັກໜ້ອຍກໍຕຽມພິທີແລ້ວພີ່ນ້ອງ. ພໍ່ແອ ບວດແລ້ວ ອ້າຍດ່າງ ອ້າຍພິນ ພີ່ນ້ອງ ລູກຊາຍກົກຂອງພໍ່ແອ ພີ່ນ້ອງ. ໂຊນນີ້ກໍຊິເປັນຜູ້ເຖົ້າຜູ້ແກ່ເພິ່ນກິນກັນພີ່ນ້ອງເອີຍ ຕຳກິນຫຍັງຫັ້ນແຫຼະ ເພິ່ນສັ່ງຕຳແຕ່ທາງລຸ່ມມາກິນ. ແຊບບໍ່? ໂຊນທາງນີ້ປາສັກພີ່ນ້ອງ ໄປເອົາແລ້ວ ບ ບິ່ງທ້າວໂຊກະນອນຫຼັບຢູ່ຫັ້ນເລີຍ ນາງໃບບຸນນະກະຊິຫຼັບແລ້ວ ຊິເອົານອນຢູ່ໃນນີ້ແຫຼະ ເມືອໄປຢູ່ເຮືອນພັດບໍ່ມີໃຜຢູ່ ນອນເຝົ້າກອງບຸນ ປ້າສັກ ປ້າແຫວນ ຜູ້ເຖົ້າຜູ້ແກ່ ປ້າ ພີ່ນ້ອງ ເອື້ອຍ ປ້າແຫວນນີ້ກະເອື້ອຍຂອງພໍ່ແອ ເອື້ອຍແທ້ໆ ປ້າສັກນີ້ກະເປັນເອື້ອຍໃພ້ເນາະ ເປັນເອື້ອຍໃພ້ຂອງພໍ່ແອ ເອົາກັບອ້າຍຂອງພໍ່ແອ ແຕ່ວ່າອ້າຍຂອງພໍ່ແອເພິ່ນໄດ້ເສຍໄປແລ້ວ ລຸງແສນ ພີ່ນ້ອງເອີຍ. ກອງບຸນ ທາງລຸ່ມກໍຊິເປັນໂຊນທາງລຸ່ມ ແລ້ວກໍຊິເປັນທາງທີມງານອັນໄປໄພ້ພີ່ນ້ອງ. ອັນນີ້ຜູ້ເສື້ອສີຂາວ ຜູ້ນັ່ງສູບຢາທາງພຸ້ນແຫຼະ ລູກຊາຍຄົນທີສອງພີ່ນ້ອງ ລູກຊາຍຄົນທີສອງຂອງພໍ່ແອ. ເພິ່ນກິນເຂົ້າກິນນ້ຳກັນຢູ່ລຸ່ມແລ້ວ ອ້ນຊິລົງໄປຖ່າຍໃກ້ໆກ່ອນພີ່ນ້ອງ. ແລ້ວກະເມຍອ້າຍພິນ ແລ້ວກະເມຍອ້າຍລຸນນັ່ງໃກ້ກັນເວົ້າກັນພີ່ນ້ອງ. ໂຊນທາງກະມີແຄ່ນີ້ແຫຼະເນາະພີ່ນ້ອງເນາະ ກິນເຂົ້າກິນນ້ຳກັນທາງລຸ່ມພີ່ນ້ອງ. ບາດແຊມ ແຊບຢູ່ບໍ່ຕຳບັກຫຸ່ງ? ອັນເອື້ອຍໃພ້ ລູກອັນນ່າຊາຍຄົນທີສອງຂອງພໍ່ແອ ນີ້ລູກໃພ້ກົກຜູ້ນີ້ພີ່ນ້ອງເອີຍ. ເມຍອ້າຍພິນ ອັນນີ້ເມຍອ້າຍລຸນຜູ້ນີ້ ຫາທຶນກ່ອນ ຫາທຶນກ່ອນ ລູກຊາຍຫຼ້າຂອງພໍ່ແອ ນ້ອງນັ່ງຢູ່ຫັ້ນ ອ້າຍແຕັດ. ແລ້ວກະຜູ້ທີສອງນັ່ງຜູ້ພີ່ນ້ອງ ອ້າຍເຂີຍ ອ້າຍກຳນະ ນັ່ງກິນເຂົ້າກັນພີ່ນ້ອງເອີຍ. ນີ້ແມ່ເຖົ້າດອງພີ່ນ້ອງ ແມ່ຂອງອັນພີ່ນາງນີ້ແຫຼະ ຜູ້ນີ້ກະແມ່ຂອງຜູ້ນີ້ພີ່ນ້ອງ ແມ່ເຖົ້າດອງ. ເບິ່ງເດັກນ້ອຍຂຶ້ນຫົວຊ້າງພຸ້ນ. ທ້າວເດດນະຫະ ທ້າວເດດ ປາດໂທ້ ເຈົ້າຄືຂຶ້ນສູງແທ້ນະ ໄປນັ່ງງວງມັນບໍ່ຫັກບໍ່ນະ? ລູກຫຼານນີ້ແຫຼະພີ່ນ້ອງເອີຍ. ໂອໂຕ້ກະຫຼິ້ນຢູ່ຫັ້ນແຫຼະພີ່ນ້ອງເອີຍ. ຍາມຮູ້ກະຮູ້ເດັກນ້ອຍພີ່ນ້ອງເອີຍ ຍາມບໍ່ຮູ້ກະສໍ້ມາແອບ ເວລາເຮົາເຮັດນັ້ນເຮັດນີ້ກະມາແອບເຮົາ. ເບິ່ງແຕ່ກະບ່າຍໂມງ ປະມານບ່າຍໂມງນີ້ແຫຼະ ເພິ່ນຊິແຫ່ເນາະພີ່ນ້ອງ. ແລ້ວກະນ້ອງຊາຍຫຼ້າພໍ່ແອພີ່ນ້ອງນີ້ ຍ່າງມານີ້ ເອົາອຶ່ງ ນ້ອງຊາຍຫຼ້າ ເອົາອຶ່ງ ຜູ້ນີ້ຄ່ະ ນ້ອງຊາຍຫຼ້າ. ນີ້ກະອ້າຍລິນ ພໍ່ຂອງນ້ອງເກດ ປ້າ ພໍ່ຂອງນ້ອງເກດ ນ້ອງເດດ ສາມອ້າຍນ້ອງເດີພີ່ນ້ອງ. ອັນນີ້ກະເຖົ້ານາ ນີ້ອ້າຍລິນ ແລ້ວກະເຖົ້າກ້ອຍພຸ້ນນະ ສາມອ້າຍນ້ອງເດ້ນີ້ຄ່ະ. ສະບາຍດີພີ່ນ້ອງ. ພໍ່ຂອງນ້ອງ ຊັດເຈນ ຊັດເຈນ. ຫົວຈານຸ່ງເຄື່ອງເນາະ ຜູ້ໃດກິນເຂົ້າແລ້ວກະຂຶ້ນມາ ລູກຂອງປ້າສັກ ແປດຄົນເນາະ ຜູ້ຊິບວດເປັນພາມ. ບວດເປັນພາມ ຜູ້ໃດຊິບວດເປັນພາມນັ້ນຂຶ້ນມາເທິງພີ້ເດີ. ຂຶ້ນມາແລ້ວກະຈົວ ນັ້ນ ຜູ້ຊິບວດເປັນພາມນັ້ນກະໃຫ້ກິນເຂົ້າເດີ ເດີ. ບວດແລ້ວ ບວດພາມໄວ້ແລ້ວກະ ເອົາໂຕບໍ່ຫຼິ້ນເດີລູກເດີ ໂນໂນເດີ ບໍ່ຫຼິ້ນນ້ຳເດີ ບໍ່ເຮັດເດີລູກເດີ ບໍ່ເຮັດເດີ. ມາໂຊນທາງເຮືອນຄົວເຮົາ ຂອງໃຜ? ແບ່ງເອົາມາ ມາ ແບ່ງເອົາມາພີ້ບາດນີ້ ມັນແມ່ນບໍ່ລະຈອກຂ້ອຍນີ້? ໂຊນທາງເຮືອນຄົວ ເຮັດຢາກເຮັດກິນ ເຮັດລາບເຮັດຫຍັງ ຕຽມມ້ຽນ ແລ້ວກໍໄປແຫ່ພີ່ນ້ອງເອີຍ. ແຫ່ກໍຕ້ອງມີຜູ້ເຝົ້າຢ້ານໝາ. ເອົາ ຄົນອັບເດດໃຫ້ເບິ່ງສ່ຳນີ້ແລ້ວພີ່ນ້ອງເອີຍ. ຄືວ່າແລ້ວບໍ່ ພາງາຍ ແລງງາຍນີ້. ຍາມເຮົາເຂົ້າຕັ້ງແຂງໄວ້ ບັດເທື່ອມື້ແລງເກີດແຂກອີກເດ້ ແມ່ນເຂົ້າຕັ້ງ ໃສ່ອັນນັ້ນ ໃສ່ຖົງຢາງບໍ່? ໂອເຄ ດຽວຫາຖົງຢາງມາໃສ່ກ່ອນ. ເອົາ ຄລິບນີ້ກໍຈົບຢູ່ນີ້ແຫຼະພີ່ນ້ອງ ຈົບຢູ່ທາງເຮືອນຄົວເດີພີ່ນ້ອງເດີ.